Good morning. ມື້ນີ້ມາອັບເດດຕົ້ນໝາກໄມ້ຫຼັງບ້ານ. ອັນນີ້ແມ່ນໝາກມັງກອນເນາະ ກຳລັງອອກດອກ ໝາກຫຼາຍໆ ເຫັນບໍ່ນີ້? ມັນອອກດອກຊ້າປີນີ້ ກອບຫຼາຍນີ້ ຢູ່ທາງໃນຫັ້ນເປັນໝາກເລີຍ. ຈັກໜ້ອຍກໍໄດ້ເດັດກິນແລ້ວຕົວນັ້ນ ແຕ່ສ່ວນຫຼາຍກຳລັງອອກດອກຝັ່ງນີ້ ດອກບານແລ້ວ ແລ້ວກໍໄດ້ພາລາເນດມັນເອີຍ ອອກດອກບັກຫຼາຍໆ ບາງອັນກໍຫາກເປັນຕຸ່ມອອກມາ ເປັນຕຸ່ມນ້ອຍໆອອກມາ. ຢູ່ພຸ້ນ ຢູ່ທາງລຸ່ມກໍບັກຫຼາຍໆ. ໂຕນີ້ຈັກໜ້ອຍໄດ້ກິນເລີຍ ໂຕນີ້ຈັກໜ້ອຍມັນໄດ້ປິດແລ້ວນີ້ ແດງເລີຍເດ້ ເລີ່ມແດງແລ້ວ ໜ່ວຍໃຫຍ່ໆ. ອີກ 3-4 ມື້ໄດ້ປິດແລ້ວ. ໝາກກະທັນ ໝາກກະທັນກໍເລີ່ມໃຫຍ່ແລ້ວ ໜ່ວຍນີ້ໜ່ວຍແບບກົມ ຂຶ້ນມາເປັນໝາກຫຼາຍໆປີນີ້. A lot of fruit this year. ພຸ້ນຢູ່ເທິງພຸ້ນ ພຸ້ນ ເປັນໝາກເຕັມຕົ້ນເລີຍ ພຸ້ນນະ ນະ ຫຼາຍໆ. ອັນນີ້ມັງກອນ ກຳລັງອອກເຄືອ. ໝາກກະທັນນີ້ ໝາກກະທັນລາວນີ້ບໍ່ໄດ້ເລື່ອງເລີຍປີນີ້ ສົງໄສຕ້ອງໄດ້ປ່ຽນສະຖານທີ່ ບໍ່ໄດ້ຫຍັງເລີຍ. ອັນນີ້ກໍໝາກກວາວາ ໝາກສີດາ ກຳລັງເປັນໝາກຫຼາຍໆ ກຳລັງໃຫຍ່. ສຸດແລ້ວນີ້ນ້ອຍໆເນາະ ວັນນີ້ມັນກຳລັງເກີດໃຫຍ່ໆຂຶ້ນມາ ບັກຫຼາຍໆຊະ. ປີນີ້ເປັນຫຼາຍເລີຍປີນີ້ A lot this year. ຢູ່ເທິງ ຕັດອອກຕັດລົງເດ້ ບໍ່ໃຫ້ມັນຂຶ້ນສູງ. ດອກຈຳປາ ປີໜ້າເອົາລົງດິນແລ້ວປີໜ້າ ມັນຢູ່ນີ້ ມັນຢູ່ກະຖັງ ຢູ່ກະຖັງນ້ອຍໆນີ້ ຍັງອອກດອກບັກຫຼາຍ. ອັນນີ້ກຳລັງຊິເອົາຕົ້ນໝາກມັງກອນໃສ່ຕົວນີ້ ຮ້ານມັງກອນ ຍັງບໍ່ໄດ້ເຮັດ. ອັນນີ້ກໍໝາກກະທັນຄືກັນ ອັນນີ້ນະ ກຳລັງເປັນດອກ ກຳລັງເປັນໝາກ ບັກຫຼາຍໆ. This is a lot. ຕົວນີ້ພັນແບບຍາວໆ ເຫັນບໍ່ນີ້ ຍາວໆ ພັນແບບຍາວໆນະ ຍາວໆ ກຳລັງເປັນໝາກເປັນດອກ ບັກຫຼາຍໆ ເຕັມຕົ້ນເລີຍ. ເປັນກິນຊ້າເດ້. ອັນນີ້ກະຫາກເອົາລົງ ໝາກແອັບເປິຄັດ ອັນນີ້ມັງກອນ ອັນນີ້ກະຈັກໜ້ອຍກະໄດ້ກິນແລ້ວນີ້ ອີກສອງໜ່ວຍ ໜ່ວຍນັ້ນຢູ່ຫັ້ນນີ້ ຕົວນັ້ນກະຢູ່ເທິງອັນນີ້ ກຳລັງອອກດອກຢູ່ ອອກດອກນ້ອຍໆນີ້ ກຳລັງເປັນດອກ ຕົວນີ້ກະກຳລັງເປັນດອກຄືກັນ ເປັນດອກນ້ອຍໆນີ້. ດອກນ້ອຍໆ. ຕົ້ນໝາກເຊຣໂມຢາ ເມັກຊິກັນເຊຣໂມຢານີ້ ຕົ້ນມັງກອນຢູ່ຟາກນີ້ກະຍັງບໍ່ເປັນດອກເທື່ອ ເປັນແຕ່ເຄືອດຽວ ເປັນດອກເຄືອດຽວ. ຕົວນີ້ກະບໍ່ມີດອກເລີຍ ຕົວນີ້ເປັນຊ້າ ອອກຊ້າ. ມາເບິ່ງໝາກຖົ່ວຂຶ້ນ ມັນຂຶ້ນເຄືອລະ. ບັກສູງໆລະ ກຳລັງເປັນດອກ. ບໍ່ຮູ້ວ່າດົນບໍ່ ເດືອນປາຍເດ້ນີ້. ໂອ້ ໝາກເຜັດ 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 ໝາກເຜັດງາມໆ ປີນີ້ ເຫັນບໍ່? ສຸດແລ້ວນີ້ເປັນໝາກ ເປັນໝາກ ບາງຕົ້ນກໍເປັນໝາກນີ້ ງາມໆ ຕົ້ນໝາກເຜັດເດີ ຕົ້ນໝາກເຜັດຫຼັງບ້ານນີ້ ເຫັນບໍ່? ໂອ້ ກິນກັບອັນນ່າ ຈ້ຳກິນກັບເຝີ ກັບປຸ້ນນີ້ແຊບລະ. ຫຼາຍໆ ຕົ້ນງາມໆ ປີນີ້ບັກສູງ. ອັນນີ້ຕົ້ນໝາກເຜັດ ເຜັດຫຼັງບ້ານ ໝາກຖົ່ວເນາະ ມັນຂຶ້ນເຄືອ ຝັ່ງນີ້ກໍຂຶ້ນ ຂຶ້ນເຕີມ ຂຶ້ນໄປຮອດເທິງແລ້ວກໍມີດອກບັກຫຼາຍໆ ຍັງບໍ່ເປັນໝາກເທື່ອ. ອັນນີ້ຜັກບົ້ງ ປູກຜັກບົ້ງປີນີ້ ກຳລັງຂຶ້ນ. ຈະໄດ້ກິນດອກ ດອກເຫຼືອງບູຊາ. ມາເບິ່ງໝາກກ້ວຍເຮົານະ ຕົ້ນໝາກກ້ວຍ. ອັນນີ້ຫຼັງບ້ານເປັນເດີ່ນຢູ່ ຍັງບໍ່ໄດ້ເຮັດຫຍັງເທື່ອ. ອັນນີ້ໝາກກ້ວຍເນາະ ສຸດແລ້ວນີ້ ບັດນີ້ລະໃຫຍ່ຂຶ້ນ ໃຫຍ່ຂຶ້ນເທື່ອໜ້ອຍ ເທື່ອໜ້ອຍເດ້ນີ້ເນາະ 4-5 ຫວີ. ບັດມາຮອດພີ້ແລ້ວບໍ່ເປັນໝາກເລີຍ ເປັນໝາກ ມັນແບບ ມັນບໍ່ເປັນໝາກ ມັນນ້ອຍໆ ແລ້ວກໍແລ້ວເລີຍ ມັນບໍ່ໃຫຍ່ຄືແບບນີ້ ບໍ່ໄດ້ອັນນ່າ ອັນນັ້ນ. ອັນນີ້ໝາກເລັ່ນ ຕົ້ນໝາກເລັ່ນ ຂຶ້ນບັກສູງໆ ເປັນໝາກ ໝາກເຕັມເລີຍ. ຫຼັງບ້ານ ກິນຜັກກິນຫຍ້າ ກິນໝາກ ປູກເອົາ. ອັນນີ້ໝາກນາວເຫຼືອງ ໝາກນາວຂຽວ ໝາກນາວບໍ່ມີໃນເດ້ ໝາກນາວ ຕົ້ນໝາກນາວ ຍັງບໍ່ໄດ້ເອົາລົງ ບໍ່ຮູ້ວ່າຊິເອົາລົງບ່ອນໃດ ຍັງບໍ່ຮູ້ເທື່ອ. ອັນນີ້ກໍດອກເສດຖີຫຼັງບ້ານ ອີ່ແມ່ລາວມາປູກໃຫ້ ບັກຫຼາຍໆ. ເມື່ອເທົ່ານີ້ແຫຼະ ອັບເດດໃໝ່ ບາຍບາຍ.